ສະບາຍດີ. ມື້ນີ້ເຮົາກໍພາເຮົາປ່າ ມື້ນີ້ນະ ພາມາຫາເສື້ອແກລັບ ເສື້ອກັບດັກ ເສື້ອໜູ ກະແຕ ມີຂອງກິນລະ ກ້ວຍຂອງໃສ່ກະ ນີ້ເຮົາຊິມາໃສ່ເຂົ້າປ່າ ຮອດປ່າເລີຍນີ້ ໃຕ້ຂອນໄມ້ໃຫຍ່ ຊິລອງມາໃສ່ລອງເບິ່ງ. ນີ້ຂຸຍມັນ ໜູມັນຄວັດກິນ ສະແດງວ່າມັນຕ້ອງເຄີຍມາຢູ່ແຖວນີ້ ມັນຕ້ອງໃສ່ຢູ່ບ່ອນນີ້ແຫຼະ ມັນຕ້ອງມາອີກລອບ. ນີ້ ເຮົາຊິໃສ່ໃຫ້ເບິ່ງ ແຕ່ກໍຄືວ່າມືດຽວໃສ່ບໍ່ໄດ້ ດຽວເຮົາໃສ່ແກລັບກ່ອນ. ດຽວເຮົາຊິໃຫ້ເບິ່ງວິທີໃສ່ ມັນຊິໃສ່ແບບເລີຍແດ່. ໃສ່ແກລັບກ່ອນ. ນີ້ ບັດນີ້ເຮົາກໍໃສ່ແລ້ວແລ້ວເນາະ ນີ້ ມາເບິ່ງ ນີ້ ວິທີໃສ່ ມີເຊືອກຜູກໄວ້ນີ້ ຕ້ອງໃສ່ເຊືອກຜູກໄວ້ ຜູກຈ່ອງ ຢ້ານມັນຖືກແລ້ວມັນບໍ່ຕາຍ ຫຼືວ່າຢ້ານມີສັດທີ່ມັນມາເອົາ ມາກິນ ມາເອົາໄປ ຢ້ານແກລັບເຮົາເຫເດ້ ຕ້ອງປ້ອງກັນໄວ້ກ່ອນ. ໄປ ນັ້ນກໍໃສ່ດາກຕໍ່ໄປ ລຸຍປ່ານຳກັນ. ປ່າກໍຮົກໆ ບໍ່ເຄີຍເຂົ້າມາເທື່ອເນາະ ແຖວນີ້. ນີ້ ເຖິງບ່ອນແລ້ວ ເຖິງບ່ອນແລ້ວ ໃສ່ກ່ອນ ໃສ່ບັນໄດວ່າ. ເອົາ ມັນ ເຮົາກໍຊິໃສ່ມັນຢູ່ນີ້ລະ. ນີ້ເຮົາກໍໃສ່ແລ້ວແລ້ວ ນີ້ ນີ້ ຖ້າມັນມາ ມັນຕ້ອງມາໄຕ່ຕາມໄມ້ນີ້ລະ ມາ ຖ້າມັນມີ ລອງເບິ່ງ ມັນຊິໝານຫຼືບໍ່ໝານກໍລອງເບິ່ງ. ໄປຕໍ່ ຕ້ອງໃສ່ໄດ້ສອງຫຼັງ ສາມຫຼັງ. ລຸຍປ່າຕໍ່ ເຮົາກໍໄປ. ບ້າ ຮົກແທ້ເວີຍ. ຂອນໄມ້ໃຫຍ່ ຂອນໄມ້ໃຫຍ່ ເຫັນແລ້ວ. ໃສ່ໃຕ້ຂອນໄມ້ໃຫຍ່ນີ້ລະ. ນີ້ ໃສ່ນີ້ລະ ໃຕ້ຂອນໄມ້ໃຫຍ່ນີ້ ລອງກ່ອນ ກຳລັງກຽມຮ່າງກັບ. ເຮົາກໍໃສ່ແລ້ວແລ້ວບາດນີ້ ນີ້ ໄປກ່ອນ ບໍ່ໄຫວ ຍຸງຫຼາຍຂະໜາດ ມີແຕ່ຍຸງ ດຽວມັນຍຸງຊິຫາມ. ໄປ ໝຸນຕໍ່ ໄປ ໝຸນປ່າຕໍ່ ໝຸນປ່າຕໍ່ ທາງອອກຢູ່ໃສເອີຍ? ໄປ ນັ້ນເນາະ ໄປເຈີກັນຢູ່ທາງຊະ. ໂອ້ຍ ກຳລັງອອກມາແຕ່ໃສ່ ກຳລັງແກລັບເວີຍ. ລັກອອກມາແຕ່ມົນປ່າ ເຂົ້າກໍຍັງບໍ່ທັນໄດ້ກິນ ຫິວເຂົ້າແລ້ວ ເຂົ້າທ່ຽງບໍ່ທັນໄດ້ກິນເວີຍ. ມັນມາຫາກິນເຂົ້າກ່ອນ ດຽວຕອນທ່ຽງຈັ່ງມາ. ຕອນທ່ຽງວ່າຕອນແລງມາຖ່າຍໃໝ່ ຖ່າຍໃຫ້ເບິ່ງ ມາຢາມ ມັນຊິຖືກຫຼືມັນບໍ່ຖືກເນາະ. ເຮົາກໍມາຮອດແລ້ວ ບັດນີ້ຄ່ຳແລ້ວ ວ່າຊິມາຈອບເບິ່ງກະແລັບບັດນີ້ ຈັກຊິແນວເລີ ຮອດປ່າແລ້ວ. ໄປຢຽບເບິ່ງກະແລັບ ໄປນຳກັນ. ຮອດປ່າພຸ້ນແຫຼະ. ໄປ ມົນປ່າຕໍ່. ໃສວະ ໃສ່ແຖວນີ້ ແຖວຂ້າງໃນນີ້ແຫຼະ ໃສ່ເຖາະ. ແນ່ ຖືກແລ້ວພີ່ນ້ອງ ຖືກແລ້ວ ຖືກແລ້ວ. ເຫັນບໍ່? ພຸ້ນ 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 ພຸ້ນ. ຖືກແລ້ວ ກະແຕ ກະແຕ. ໂດນແລ້ວ ໂດນແລ້ວ ໜຶ່ງຕົວ ໜຶ່ງຕົວແລ້ວຄັບພີ່ນ້ອງ. ນີ້ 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 ໄດ້ແລ້ວຄັບ. ນີ້ ໃຫຍ່ໝົດເຖິກ ຫຳບ່າຍເວີຍ ຫຳໃຫຍ່ເວີຍ ນີ້ ນີ້. ນີ້ ເອົາ ພະຍາຍາມດັກຕໍ່ໄປກ່ອນ ຫາກະແລັບໄວ້ກ່ອນ ສ່ຳນີ້ແຫຼະ. ໂອ້ຍ ໝົດຕຶກເວີຍ ໝົດກັດພຸ້ນ ໝົດຕຶກ. ໂອ້ຍ ເຈັບເດ້ ຄັນ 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 ຄັນ. ໄປ ບັດນີ້ເຮົາກໍມາຢາມດັງຕໍ່ໄປ ມົນປ່າຕໍ່. ໃສ່ຂອນໄມ້ໃຫຍ່ເປັນຈັ່ງໃດເນາະ? ໂອ້ ບໍ່ຖືກເວີຍ ໃຕ້ຂອນໄມ້ໃຫຍ່ນີ້ເວີຍ. ຍັງ ຍັງ ຍັງ. ໄວ້ມາມື້ອື່ນເຊົ້າ. ອັນນີ້ເຮົາມາຢາມຕອນແລງນີ້ ປົກກະຕິເຮົາເຊີຕອນຄ່ຳເນາະ ຕອນຄ່ຳ. ອັນນີ້ເຮົາເຊີຕອນທ່ຽງ ມາຢາມເບິ່ງຕອນແລງ ມາເຈາະເບິ່ງວ່າຊິຖືກບໍ່ຫຼືບໍ່. ດັງຍັງ ດັງບໍ່ຖືກ. ນີ້ ຍັງຢູ່ໃຕ້ຂອນໄມ້ເຮົາ. ໄປ ໄປຕໍ່. ນີ້ ໃຕ້ຂອນໄມ້ໃຫຍ່ໂຕນີ້ກໍມີແລ້ວ. ເຂົ້າໄປເບິ່ງ ຫຼັງນີ້ຊິໝານຢູ່ບໍ່? ເຂົ້າໄປເບິ່ງກ່ອນ. ເຂົ້າຢາມຫຼັງນີ້ກໍພໍດີອອກທາງເລີຍ. ຢູ່ມືດແດ່ຈັກໜ້ອຍເດີ ເພາະມັນຄ່ຳແລ້ວ. ຕອນນີ້ກໍ 5 ໂມງກວ່າແລ້ວ. ເຮົາກໍເພິ່ງເລີກງານ ແລ່ນມາຢາມກະແລັບເລີຍ. ມາຄອຍເບິ່ງເພິ່ນກ່ອນວ່າເປັນແນວໃດ. ໃສ ຖືກແລ້ວເດີພີ່ນ້ອງເດີ ຖືກແລ້ວ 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 ກະແຕ ກະແຕ. ນີ້ ນີ້ ເຫັນບໍ່? ນີ້ ຖືກແລ້ວ ນີ້ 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 ໂອ້ຍ ໂຕໃຫຍ່ໝົດເຖິກເວີຍ. ມັນແມ່ ບໍ່ແມ່ນໂຕເຖິກໂຕນີ້ ໝົດແມ່ພີ່ນ້ອງເອີຍ. ຖືກລະສອງໂຕ ຢາມໄປສີ່ດັງນີ້ຖືກສອງໂຕ. ນັ້ນກະສ່ຳນີ້ກ່ອນ. ເອົາກາງກະແລັບກ່ອນ ບໍ່ໄດ້ ຍຸງຫຼາຍ ຕ້ອງຟ້າວ ຊັ້ນລະບໍ່ໄດ້ນະ ຕາຍ. ໄປເຈີກັນຢູ່ທາງ ເອົາທາງກ່ອນ ຈັ່ງພໍ້ກັນໃໝ່ເນາະ. ໄປ ປົບຍຸງແດ່ ບ່າວນ້ອຍກໍໄດ້ ຍຸງຫຼາຍກໍດອກ. ນີ້ເຮົາກໍອອກມາແລ້ວ ອອກຕາດົງແລ້ວ ນີ້ ນີ້ ໄດ້ສອງໂຕ ນົກໂຕໜຶ່ງ ສ່ຳນີ້ແຫຼະ. ເມືອແລ້ວ ຄ່ຳແລ້ວ ເມືອຫາເຮັດຢູ່ເຮັດກິນກ່ອນ.